ໜຶ່ງ ສອງ ສາມ ແອັກຊັນ! ເປັນແນວໃດ ການສ້າງຣີສອດຂອງຫ້ວຍກ້ອນທອງຂອງພວກເຮົານີ້ນະ ຍັງບໍ່ທັນແລ້ວງ່າຍຫວາ? ກໍປະມານ 10% ນີ້ລະ ການສ້າງຮາກຖານຂອງມັນນີ້ນະ ເປັນສານເຫຼັກຊະເດ້ ເພາະວ່າມັນເປັນຕຶກໃຫຍ່ນະ. ແມ່ນຫວາ? ໂດຍ ມັນວ່າມີຫ້ວຍກ້ອນທອງຢູ່ຫັ້ນເດ້ ຫ້ວຍກ້ອນທອງລົງມາ ຢ້ານນ້ຳຫ້ວຍກ້ອນທອງ ເວລາຝົນຕົກນ້ຳລົງ ມັນຢ້ານມັນນອງ ມັນຈະລຸໄປນະ ເຮັດໜາແໜ້ນແດ່. ແລ້ວເຮັດມານີ້ໄດ້ຈັກເດືອນແລ້ວ? ໄດ້ປະມານ 10% ນີ້. ໂອ້ ໄດ້ 4 ປີປາຍແລ້ວເດ້. 4 ປີປາຍ. ໂດຍ ແມ່ນແລ້ວ. ໂອ້ ກໍບໍ່ແມ່ນທຳມະດາ ເພາະວ່າເຮົາສ້າງກ້ອນຫີນເດ້. ສ້າງກ້ອນຫີນ ເອົາ ເຈົ້າກ້ອນຫີນນີ້ລົງໄປໃສລະຕິ? ໂລຍໄປແລ້ວ ເພາະເຮັດຮາກມັນນະ. ໂອ້ ແຕ່ວ່າອັນປະຕູໜ້ານີ້ມັນຈະຖົມໄປຊີ້ເລີຍເນາະ. ໂດຍ ພວກເຮົານີ້ອາດຈະເຮັດນີ້ເນາະ. ໂດຍ ວ່າເຮົາຊິເຮັດຫ້ວຍກ້ອນທອງນີ້ມັນໄຫຼຟື້ນເລີຍ ເຮົາຊິ ເອົາຫ້ວຍກ້ອນທອງລອດພື້ນເລີຍຫວາ? ໂດຍ ຊິອຸໂມງໄປເລີຍ. ໂອ້ ສ້າງອຸໂມງເລີຍ. ສ້າງອຸໂມງ ນ້ຳຫ້ວຍກ້ອນທອງນີ້ລອດອຸໂມງໄປ. ໂອເຄ ໂອເຄ ເພື່ອຄວາມໝັ້ນຄົງ ໝັ້ນຄົງຂອງພວກເຮົາເນາະ. ໂດຍ ແມ່ນແລ້ວ ແລ້ວເຮັດແຫຼ່ງທ່ອງທ່ຽວເລີຍເນາະ ເປັນຣີສອດ ຣີສອດ ວ່າຊັ້ນຊະ ຣີສອດເລີຍ. ອາດ 2 ປີຕໍ່ໜ້າອາດຈະແລ້ວເນາະ. ອາດຈະເປັນ 10 ປາຍປີ. ໂອ້ ຍັງດົນເນາະ. ດົນເດ້ ວ່າມັນເລີຍ ມັນທຶນມັນໜ້ອຍເດ້. ທຶນໜ້ອຍເນາະ. ໂດຍ ແລ້ວມີໃຜໄດ້ອຸປະຖຳຄ້ຳຊູນີ້? ມັນໃຜ ມັນແຕ່ສະຕູດິໂອແຫຼະ ມາຄ້ຳຊູເນາະ. ໂອ້ ອັນຊູສະຕູດິໂອນີ້ຫວາ? ໂດຍ ແມ່ນແລ້ວ. ໂອ້ ສີແຕ້ນບໍ່? ໂດຍ ເຂົາກໍມາກໍ່ມາຊ່ອຍ. ໂອ້ ໄດ້ເນາະ. ເຂົາກໍດີເນາະ ເຂົາກໍດີເນາະ ຢູ່ນີ້ນະ. ດີ ດີ ດີຈັ່ງໃດ? ແລ້ວມື້ນີ້ສະຕູດິໂອກໍຈະໄດ້ມາຊ່ອຍນະ ແບບວ່າຂຸດດິນໃສ່ນະ ຮາກຂອງມັນ. ມີຈັກຄົນມາມື້ນີ້? ເພິ່ນກໍວ່າສາມສີ່ຄົນ. ເວເຂົາເວມາຮອດເນາະ. ເວທີ່ວ່າຂາໄກ່ໃສ່ໜໍ່ສົມ ອະລ່ອຍກິນ. ຂາໄກ່ໜໍ່ສົມນັ້ນ. ໂດຍ ໂອ້ ແນວບໍ່ດີເມັດ. ແນວສິງ ແນວທາງສິງມັກເດ້. ສິງ ທານສິງນີ້ມັກສຸດ. ອັນ ສິງຫາ ສິງ ສິງໄດ້ໝົດ ຕົກສູ່ ຕົກລົງໜອງ ຕົກລົງໜອງ. ວ່າເພິ່ນມັກອັນນັ້ນ ອອກລົດໜໍ່ສົມນະ ມັກລົດໜໍ່ສົມ. ໂດຍ ເພິ່ນຂໍເມນູນັ້ນນະ. ຂໍມາແຕ່ມື້ນັ້ນແລ້ວເດ້. ໂດຍ ຂໍເມນູເອົາລົດໜໍ່ສົມ. ໂດຍ ຈັດໃຫ້ຢ່າງໜັກ. ກະແນວນັ້ນເນາະ ທີ່ວ່າກະຂອບອົກຂອບໃຈທີ່ວ່າທາງສະຕູດິໂອພວກເຮົາເນາະ ກະໄດ້ຖ່າຍທຳໃນມື້ນີ້ເນາະ. ກະລົດເບັນສະປອດກະມາຮອດມາເຖິງ. ໂດຍ ກວ່າຊິມາຮອດມາເຖິງນີ້ກະບໍ່ແມ່ນນ້ອຍໆເນາະ. ໂດຍ ລົດເບັນສະປອດມື້ນີ້ທາງກະທຸລະກັນດານ ວ່າຊັ້ນຊະ ຝົນຕົກນ້ຳລົງເດ້. ໂດຍ ເນາະ.